ຕາມຂ່າວຕ່າງປະເທດ, ວັນທີ 1 ຕຸລານີ້ ທີ່ນະຄອນຫຼວງນິວເດລີ ປະເທດອິນເດຍ ໄດ້ລິເລີ່ມປະຕິບັດຂໍ້ຕົກລົງການຄ້າ ແລະ ຄູ່ຮ່ວມເສດຖະກິດຄັ້ງປະຫວັດສາດ ລະຫວ່າງອິນເດຍ ແລະ ສະມາຄົມການຄ້າເສລີເອີຣົບ, ເຊິ່ງເລີ່ມມີຜົນບັງຄັບໃຊ້ນັບຕັ້ງແຕ່ວັນທີ 1 ຕຸລານີ້ເປັນຕົ້ນໄປ, ໂດຍເປັນຂີດໝາຍສຳຄັນໃນການມີສ່ວນຮ່ວມທາງດ້ານເສດຖະກິດຂອງອິນເດຍໃນເວທີສາກົນ. ຂໍ້ຕົກລົງດັ່ງກ່າວໄດ້ລົງນາມມາຕັ້ງແຕ່ວັນທີ 10 ມີນາ 2024 ໂດຍໄດ້ກຳນົດຄຳໝັ້ນສັນຍາທີ່ມີຜົນຜູກມັດດ້ານການລົງທຶນໂດຍກົງຈາກຕ່າງປະເທດ ຈຳນວນ 100 ຕື້ໂດລາ ຈາກບັນດາປະເທດສະມາຊິກສະມາຄົມການຄ້າເສລີເອີຣົບ ຢູ່ອິນເດຍພາຍໃນ 15 ປີຕໍ່ໜ້າ, ລວມມີສະວິສ, ນອກເວ, ໄອສແລນ ແລະ ລິກເຕັນສະໄຕນ, ເປັນການສ້າງວຽກເຮັດງານທຳໂດຍກົງໃຫ້ 1 ລ້ານຕຳແໜ່ງ. ການຕົກລົງການຄ້າ ແລະ ຄູ່ຮ່ວມເສດຖະກິດ ຫຼື ເທຟຕາ ແມ່ນຂໍ້ຕົກລົງທີ່ທັນສະໄໝ ແລະ ຄວບຄຸມ 14 ບົດ, ອອກແບບມາເພື່ອຊຸກຍູ້ການສົ່ງອອກໃນຂະແໜງການບໍລິການທີ່ສຳຄັນເຊັ່ນ ເທັກໂນໂລຊີຂໍ້ມູນຂ່າວສານ, ການບໍລິການທຸລະກິດ, ການສຶກສາ ແລະ ການບໍລິການດ້ານສື່ສານສຽງ, ຮູບພາບ. ທ່ານ ຈໍເກຊາ ຊາງວັນ ເອກອັກຄະລັດຖະທູດອິນເດຍປະຈຳລາວ ມີຄຳເຫັນວ່າ ອິນເດຍ ແລະ ສະມາຄົມການຄ້າເສລີເອີຣົບ ໄດ້ລົງນາມໃນສັນຍາສະບັບໜຶ່ງທີ່ມີຜົນບັງຄັບໃຊ້ໃນວັນທີ 1 ຕຸລານີ້. ພາຍໃຕ້ສັນຍາດັ່ງກ່າວ, 92.2% ຂອງລາຍການພາສີສິນຄ້ານຳເຂົ້າ ຈະໃຫ້ສິດຍົກເວັ້ນພາສີແກ່ສິນຄ້າອິນເດຍ, ເຊິ່ງເທົ່າກັບປະມານ 96% ຂອງສິນຄ້າທີ່ອິນເດຍສົ່ງອອກໄປເອຟຕາ. ສິນຄ້າທີ່ບໍ່ແມ່ນຜະລິດຕະພັນກະສິກຳທັງໝົດຈະໄດ້ຮັບການຍົກເວັ້ນພາສີ. ຂໍ້ຕົກລົງການຄ້າ ແລະ ຄູ່ຮ່ວມເສດຖະກິດລະຫວ່າງອິນເດຍ ແລະ ສະມາຄົມການຄ້າເອີຣົບ ແມ່ນຂີດໝາຍປະຫວັດສາດ ຈະຊ່ວຍເພີ່ມການເຂົ້າເຖິງຕະຫຼາດສຳລັບສິນຄ້າ ແລະ ການບໍລິການ, ເສີມສ້າງສິດຊັບສິນທາງປັນຍາ ແລະ ສົ່ງເສີມການພັດທະນາແບບຍືນຍົງ ແລະ ທົ່ວເຖິງ, ພ້ອມທັງສະໜັບສະໜູນຂໍ້ລິເລີ່ມການຜະລິດໃນອິນເດຍ ເອີ້ນວ່າ Make in India ແລະ ອິນເດຍເພິ່ງພາຕົນເອງໄດ້.